ໄດ້ຈັກຄົນ ອັນມັນໄດ້ຈັກຄົນລະເມຍ? ສີ່ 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 ເມຍສີ່ ຫຼັກສີ່ ເອີ. ໝາຍຄວາມວ່າຫາເງິນເກັ່ງເຕີບໄດ໋ບໍ່ນີ້? ບໍ່ໄດ້ຫາເງິນເກັ່ງນະ ເຂົາມັກເອງນະ. ເອົາ ແຕກແຕ່ແມ່ກົກລະຊື້ໜັກໆເດ້. ແມ່ກົກເທົ່າໃດ? ໂອ້ຍ ຫຼາຍລ້ານເຕີບເດ້ແມ່ກົກ. ແມ່ກົກຫຼາຍລ້ານ. ຄວາຍ ເອີ ຄວາຍໂຕບັກໃຫຍ່ສາມນ້ອງ. ຜູ້ໄທບໍ່? ຄົນປາດົງ. ເອີ ປາດົງນີ້ເດ້ ດົງສະຫວັນນີ້. ໂດຍ ດົງສະຫວັນເຮົານີ້. ແມ່ນ. ເອົາກັນ 10 ປີນະ. ແລ້ວເລີກກັນ? ເລີກກັນ. ມີລູກຈັກຄົນພຸ້ນນະ? ຫົກ. ລູກຫົກ? ແມ່ນ. ປ້າ ລູກ ເມຍດອກຫົກ ຂ້ອຍບໍ່ມີ ກໍມີຫັ້ນແຫຼະ. ໂດຍ ເມຍໄດ້ລູກຫົກຄົນ. ແມ່ນ. ແລ້ວຢ່າກັນ? ຢ່າກັນ ບໍ່ຖືກກັນ. ແລ້ວບໍ່ໄດ້ເອົາມານຳຈັກຄົນເລີຍ? ບໍ່ ບໍ່ເອົາລູກຕິດນະ ຄຸມື້ນີ້ສະບາຍໄປ. ຫາກເຂົາມາຫາຢູ່. ໂດຍໆ ຂ້ອຍກໍໄປ ເວລາເຮັດງານລູກຊາຍ ເອົາແຕ່ງລູກແຕ່ງເມຍຢູ່ບ້ານນີ້ເດ້ ບ້ານຕະໂຄງນີ້ເດ້. ອໍ ບ້ານເນີນນີ້ ບ້ານກາງນີ້ ເນີນຕະໂຄງນີ້. ໂດຍໆ ນັ້ນແຫຼະລາວຢູ່. ໂດຍ ອ່ານສ້ອມແປງລົດພະລຸ່ມພະເທິງແລ້ວ ແມ່ນ ເຮືອນເຂົາຢູ່ເທິງນັ້ນ. ເອີ ໄດ້ລູກໄດ້ເມຍຢູ່ຫັ້ນ. ແມ່ນ. ທັງສີ່ເມຍນີ້ ທັງໝົດທັງມວນລູກຈັກຄົນ? ທັງໝົດທັງມວນ. ໂດຍ ໂອ້ 10 ປາຍ 11 12 ພຸ້ນແຫຼະ. ລູກເຈົ້າຫັ້ນນະ? ແມ່ນ ເປັນໂລແລ້ວ ເຕັມຮອດໂລໜຶ່ງແລ້ວເດ້. ໂດຍ ຄັນໄກ່ກໍປະເພດໄກ່ແຈ້ນະ ເວົ້າງ່າຍ ແມ່ນ ປະເພດໄກ່ແຈ້ນະ ບໍ່ແມ່ນໄກ່ຕີໄກ່ຫຍັງນີ້. ນ້ອຍກໍນ້ອຍແກ່ໄກ່ເນາະ. ເນາະ ນ້ອຍໄກ່ແຈ້ ເວົ້າງ່າຍຊະ ນ້ອຍ ນ້ອຍກໍໃຈຕຶງ ນ້ອຍກໍນ້ອຍ ນ້ອຍໄກ່ຕໍ່. ເອີ ເຊົ້າສາມແລງສີ່ ຮັບປະກັນໄດ້ລຽບຮ້ອຍ. ໂອ້ ອັນກິນເຂົ້າເດ້ພີ່ນ້ອງເອີຍ ລາວເວົ້າເຊົ້າສາມແລງສີ່ນະ. ເອີ ກິນເຂົ້າ. ເດີນກ່ອນ ເດີນກ່ອນ ສະບາຍດີເນາະ ສວຍເນາະ ໃຊ່ເນາະ ພໍ້ກັນຊ່ວງສວຍໆ ພີ່ນ້ອງເອີຍ. ອ້າໂຕ ແດດ ແດດໂພດ ແດດໂພ. ຕົນຜູ້ເຖົ້າມາເພິ່ນໄປນຳເຂົ້າເນາະເພິ່ນເນາະ ຊ່ຳຊິຮອດ. ເພິ່ນວ່າເນາະ ກະທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມ. ເປີດຄລິບມາພົບມາພໍ້ກັນ ມື້ນີ້ຈະຢູ່ນຳກັນກັບເຂົາໄອ້ຊ່າງເນາະ ກຳລັງຊິເດີນທາງເມືອບ້ານ ພີ່ນ້ອງເອີຍ. ມື້ນີ້ກໍໄດ້ຊິມາຖາມອ້າຍໆເພິ່ນກ່ອນວ່າເພິ່ນນັ້ນວ່າຂາດເຫຼືອຫຍັງ ບໍ່ພໍຫຍັງແດ່ ກໍຊິໄດ້ໄປສັ່ງມາໄວ້ໃຫ້ທາງອ້າຍໆເພິ່ນ ມັນຈະບໍ່ໄດ້ເສຍເວລາເພິ່ນ. ແຕ່ວ່າເຮົາບໍ່ໄດ້ສັ່ງມາ ບັດເຮົາເມືອບ້ານກໍເພິ່ນກໍສັ່ງໄດ້ຢູ່ຫັ້ນແຫຼະ ແຕ່ວ່າກໍເງິນຂຶ້ນມາຈັ່ງຈ່າຍນະເນາະ. ແຕ່ທັງນີ້ທັງນັ້ນກໍຂອງບໍ່ພໍຫຼາຍ ພີ່ນ້ອງເອີຍ ເຮືອນສາວກົກມີກໍໄດ້ ລຸງກໍບໍ່ຮູ້ວ່າຊິສັ່ງມາໄດ້ສ່ຳໃດເນາະ. ບໍ່ຮູ້ວ່າຊິອັນວ່າເຮັດຮອດຂັ້ນຕອນໃດເຮົາກໍໄດ້. ເອົາແນວໃດກໍຕາມແຕ່ພີ່ນ້ອງເອີຍ ໃຫ້ມັນແລ້ວຊະ ຕັ້ງເສົາເທຄານນີ້ ຄັນທີ່ເຫຼືອກໍຈັ່ງວ່າກັນອີກເທື່ອໜຶ່ງເນາະ. ຄັນທາງຜູ້ໃຫຍ່ໃຈດີເພິ່ນຢູ່ໂຕນຊາດ ຄ່ອຍເຮັດຄ່ອຍທຳໄປເລັກໆນ້ອຍໆ ກໍໄດ້ສ່ຳໃດກໍເອົາສ່ຳນັ້ນເນາະພີ່ເນາະ. ໂດຍ ຮ້ອນອົບອ້າວອີ່ຫຼີ ພິລຶກອີ່ຫຼີພີ່ນ້ອງເອີຍ ຮ້ອນແຮງ. ທາງເຂົາໄອ້ຊ່າງ ຄືເຫັນສາມຄົນມື້ນີ້ ຜູ້ໜຶ່ງໄປທາງໃດລະ? ໄອ້ບອນໄປທາງໃດໃສ່? ຈັກໄປທີ່ນີ້. ເອີ ແດດຮ້ອນ ຖ່າຍກ່ອນ. ໂດຍໆ ແດດຮ້ອນ ບໍ່ຕິເພິ່ນຕິໂຕແລ້ວເວີຍ. ເອີຍ ພີ່ນ້ອງເອີຍ ແດດຄັກແດດແນ່ອີ່ຫຼີເນາະ. ຄັນວ່າແບບນີ້ບໍ່ໄຫວເດ້ເນາະ. ຮະ? ຄັນວ່າແກ້ຂ້າງບໍ່ໄຫວນະ. ໂດຍ ເອົາ ສະບາຍດີເດີ. ສະບາຍດີ. ໂດຍ ນ້ອງເຮົາພໍກັນຢູ່ ພໍຢູ່ເນາະ ແລ້ວກໍຄືບອກຄືສີ່ຂວດກໍໄດ້ ໄດ້ວ່າສາມຂວດນີ້ກໍບໍ່ແມ່ນອີກແລ້ວ. ຮຽບຮ້ອຍເຢັນໆ. ຂອບໃຈ ຂອບໃຈ. ຄິດວ່າພໍບໍ່ອ້າຍ ເຫັນວ່າເພິ່ນບອກ ພໍຢູ່. ພໍບໍ່? ບໍ່ພໍກໍຊິເຮັດພັນແວ່ນເອົາ. ບໍ່ ຄັນວ່າມັນບໍ່ພໍກະ ມັນມີຢູ່ນະ ຍັງໃນໜ້າຄອກໝູມັນຢູ່ຫຼາຍຢູ່ ໃຫ້ເອົາຂຶ້ນມາກໍໄດ້. ໂອເຄ. ໂດຍ. ມັນບໍ່ພໍກໍເອົາໂຕນ້ຳຄອກໝູແຫຼະຂຶ້ນມາໃສ່ ມັນມີເຫຼືອຢູ່. ເອົາ ຮຽບຮ້ອຍ. ອ້ບອດກິນບໍ່ ເອັມຮ້ອຍນີ້? ກິນ ກິນຢູ່ເນາະ. ໂອ້ຍ ດຽວວ່າ ຕ້ອງຖາມກ່ອນໄດ໋ ເອົາຫຍັງໃຫ້ ກໍຄັນໃຫ້ຍາຄູນີ້ບໍ່ຖາມ ໃຫ້ຍາຄູ ຄັນໃຫ້ຄົນທຳມະດາ ສາມັນຊົນເຮົານີ້ ຕ້ອງຖາມກ່ອນ. ໂອ້ ບໍ່ກິນກໍຈັກເອົາມາໃຫ້ຫຍັງ ຜົວ. ໂດຍ ຂອບໃຈ ຂອບໃຈ. ໂດຍ ພີ່ນ້ອງເອີຍ ອັນວ່າຊິເດີນທາງເມືອບ້ານນຳແດ່ມື້ນີ້ກໍໄດ້. ຄັນວ່າມັນບໍ່ພຽງບໍ່ພໍຫຍັງ ກໍມີແຕ່ວ່າໃຫ້ທາງກອງມີແລ້ວໄປສັ່ງມາໃຫ້. ມັນເອົາຫຍັງແດ່ອ້າຍ? ມັນເຫຼືອຫຍັງແດ່ ທີ່ມັນຊິຄິດວ່າອ້າຍວ່າບໍ່ພໍນະ? ມີແຕ່ເຫຼັກ ລວດນັ້ນແຫຼະ. ເຫຼັກຫຍັງ? ເຫຼັກຕະປູ. ເອົາເຫຼັກຕະປູ. ແມ່ນ. ອໍ ເຫຼັກຕະປູກັບລວດ. ລວດເອົາປະມານຈັກໂລ? 2 ໂລຊິພໍບໍ່? ຈັ່ງວ່າໄດ໋. ເອົາ 2-3 ໂລພຸ້ນແຫຼະ. ເອົາ 2-3 ໂລເນາະ. 3 ໂລ ເຫຼັກຫົກພໍ. 3 ໂລພໍແລ້ວ. ເຫຼັກຫົກອີກ ເຫຼັກໂລດ ຕະປູຫົກ. ແນ່ ວ່າຢູ່ໃນຫົກຕອກໄມ້ເບິດແລ້ວຍັງ. ຄັນວ່າອັນເຫຼັກປອກພໍເນາະ ໄມ້ປອກເນາະ. ພໍແລ້ວ ປອກກໍພໍແລ້ວ ແຕ່ວ່າເຫຼືອແຕ່ເຫຼັກຕະປູກັບອັນວ່າ ລວດມັດ ລວດມັດ. ໂອເຄ ເອົາປະມານຈັກ 2 ໂລ 3 ໂລນີ້ກໍໄດ້ແລ້ວລະ. 3 ໂລ ເອົາໄວ້ ເອົາຕະປູ 2 ໂລ ແລ້ວກໍລວດມັດອີກ ຈັກ 3 ໂລ. ຕອກໄມ້ເດ້ ຕະປູຫົກໜ້ອຍ ໜ້ອຍອ້າຍເນາະ ຕະປູຫົກ. ໂດຍ ໂດຍ ແຕ່ວ່າເມືອກໍຄ່ຳໆພຸ້ນແຫຼະ ບໍ່ໄດ້ເມືອງ່າຍດອກ ເພາະວ່າມັນຮ້ອນ. ຂີ່ລົດຈັກເມືອໄດ໋ ເມືອບ້ານ. ໂດຍ ລົດໃຫຍ່ກໍເມືອຄືກັນ ແຕ່ວ່າຂີ້ຄ້ານເອົາຂຶ້ນເອົາລົງ. ໂອ້ຍ ການຂີ່ ຮະ ການຂີ່ຫັ້ນແຫຼະ. ບໍ່ໄດ້ ຄັນເມືອກາງຄືນນີ້ຂີ່ລົດຈັກມ່ວນກວ່າໄດ໋. ຄັນເມືອນຳກັນ ເມືອນຳກັນຫຼາຍຄົນ ສາມສີ່ຄັນນີ້ ຂີ່ລົດຈັກໄດ້ຄັກກວ່າ. ມັນສະບາຍຄັກ ມັນຈັ່ງໃດບໍ່ບອກບໍ່ຖືກຫັ້ນນະ. ຈັ່ງໃດຄັນວ່າຜູ້ໃດບໍ່ມັກຂີ່ລົດຈັກກໍມາຂີ່ລົດໃຫຍ່ນະສະບາຍ. ແຕ່ວ່າ ຂີ່ຄືກັນຫັ້ນແຫຼະ ກໍໄດ້ ແຕ່ວ່າເຮົາມັກຂີ່ລົດຈັກເຮົານະ ລົດໃຫຍ່ກໍ ຕະກີ້ກໍຂີ່ແຕ່ລົດໃຫຍ່ແຫຼະ ນ້ຳມັນມັນບໍ່ໄຫວ. ຕະກີ້ຂີ່ມາຕາດໂພນບໍ່ ອອກຈາກບ້ານ ອອກຈາກພີ້ແລ້ວກໍຂີ່ໄປຕາດໂພນບໍ່ໄດ້ເນາະ. ຄືຕະກີ້ນີ້ອ້າຍນັ້ນເມືອຢູ່ພຸ້ນບໍ່ ຫຼືວ່າເອົາເມຍມາຢູ່ພີ້ເລີຍອ້າຍຕະກີ້? ເມຍມາຢູ່ພີ້ ແຕ່ວ່າງ່າຍວ່າແຕ່ອັນຊັ້ນໄດ້ຍ້າຍມາຢູ່ພີ້ນະ ທຽວໄປທຽວມາເລີຍເນາະ. ມາເຮັດນາຊື່ ເມືອເຮັດນາຢູ່ພຸ້ນ ແລ້ວກໍກັບຂຶ້ນມາຢູ່ພີ້. ມີລູກຈັກຄົນນະເຈົ້າ? ໄມ້ ສາມອີກແລ້ວເນາະ ສອງ ສອງ ລູກເມຍດອກຕິ ບໍ່ແມ່ນລູກເຮົາດອກຕິ. ນີ້ເຈົ້າຄັນຕອບ ຈຳບໍ່ໄດ້ໃດເນາະ. ໄອ້ບອນ ເຈົ້າຈັກຄົນເຈົ້ານະ? ຂ້ອຍນີ້ ໂດຍ ໂອ້ຍ ຫຼາຍຄົນໃດ໋ ຫຼາຍເມຍຫຼາຍຄົນ ບ້ານນັ້ນກໍມີລູກ ບ້ານນີ້ກໍມີລູກ. ຄົນບໍ່ດີຕິເຈົ້ານະ? ວ່າຄົນບຸນມີໄດ້. ໂອ້ ຄົນບຸນມີ. ຄົນບຸນມີພໍຂອງດີເທົ່າໆ ຄົນບຸນບໍ່ມີພໍຂອງເຖົ້າເຖົ້າຕາຍນະ. ເຖິງວ່າເຂົາປັບໂລດເດ້. ປັບໂລດເດ້ເພິ່ນວ່າ. ເວົ້າເຂົ້າຂ້າງຕົວເອງກັນຕິນ້ອຍຊ່າງເນາະ. ເນາະ ເວົ້າເຂົ້າຂ້າງຕົວເອງກັນຕິເຈົ້ານະ. ໄປວິລະກໍມີຢູ່ວິລະ ໄປ ແມ່ນ ອັນວ່າເຊໂນກໍມີຢູ່ເຊໂນ ກໍບໍ່ໄຫວເດ້ເຮີ້ຍ. ຂຶ້ນທາງເມືອງນອງກໍມີທາງເມືອງນອງ ໄປຕາໂອ້ຍກໍມີຕາໂອ້ຍ ໄປສາລະວັນກໍມີສາລະວັນ ກໍບໍ່ແມ່ນແລ້ວອັນນັ້ນນະ. ມີເລີຍ 18 ປີແລ້ວ ເດ້. ຮະ ລູກນະ? ແມ່ນ. ລູກສາວ ລູກສາວ ລູກຊາຍ? 5 ເດືອນ ລູກກົກເມຍກິນຢາອອກ. ຢາອອກ ບັດນີ້ລູກຜູ້ທີສອງ ເຂົາເອົາເຫັນຢາ ເຂົາເອົາມ້ຽນຢາ ເຈົ້າກິນ ຂ້ອຍຊິປາຫົວເຈົ້າ ເຂົາວ່າ. ໂດຍ ປາຄືເກົ່າ ປາຄືເກົ່າ. ໂອ້ໂອ້ຍ ຂ້ອຍບໍ່ມາກໍເປັນຄົນຫາເງິນນະລຸງ. ໂດຍ ໂດຍ ເວົ້າເຂົ້າໃຈ ເວົ້າງ່າຍໆ ຕົງໆ ລູກ ຂ້ອຍເວົ້າ. ໂດຍ ເຈົ້າຫາຫຍັງແດ່? ບໍ່ແມ່ນຫາເງິນ ຂ້ອຍເວົ້າຈະວ່າຈະເວນ ມັນໄປຫາຂອງໃຫຍ່ຢູ່ດີແບບນັ້ນ. ນ້ອຍກໍມີລູກກໍພໍເຮັດຫຍັງ. ໂດຍ ເນາະ. ໂດຍ ແມ່ນ ນ້ອຍກໍມ່ວນນະ ຄັນວ່າໃຈມັກນະເນາະ. ຄັນວ່າເຕີບສັ້ນເຂົາບໍ່ພັນເຫັນ ຄັນນ້ອຍຍາວພັນຕ້ອງສູ່ຄືນ. ອ້າວ ເວົ້າເດມັນຖືກເວົ້າ. ອັນທີ່ເວົ້ານີ້ບໍ່ແມ່ນຫຍັງເດ້ພີ່ນ້ອງເອີຍ ຄືເພິ່ນປູກໝາກບວບ ມັນມີໝາກບວບສັ້ນໝາກບວບຍາວ. ແມ່ນຄວາມ. ເອົາ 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 ເນາະ ໄອ້ໄຊເນາະ. ແກງໜໍ່ໄມ້ບໍ່ໃສ່ປາແດກ ບໍ່ໃສ່ຜັກກະແຍງ ຢານາງ ມັນກໍບໍ່ແຊບແລ້ວ. ໂດຍ ໄປກິນຢູ່ບ້ານ ກິນເມົາໂມແຫຼະ. ສາວກອງມີແລ້ວວະ ເອົ້າ ລຸງ ວ່າຊັ້ນວ່າ ເຮືອນນະຄືກໍ່ບໍ່ສ່ຳກັນ. ນ້ອງກໍເລີຍວ່າ ໂຕຢ່າໃຫ້ມັນສ່ຳກັນ ໂຕຄືບໍ່ໄປຂຸດອອກ ເຮົາວ່າເນາະ. ລາວວ່າທາງນີ້ສູງ ທາງນັ້ນຕ່ຳ ລາວວ່າ ມັນຄືບໍ່ສ່ຳກັນ ມັນກໍຂີ້ຮ້າຍແລ້ວ ລາວວ່າ. ນ້ອງກໍເລີຍວ່າໄປຂຸດອອກຊະເດີ ວ່າບອກອ້າຍຊ່າງຫັ້ນວ່ານະ ໄປຂຸດດິນອອກວ່າ. ເອົາລູກໄປສອນມານີ້ ເຂົາຈະເອົາເຮັດໃຫ້ເປັນໝົດເລີຍ ບອກລາວໄວ້ນັ້ນ. ລາວວ່າ ເອົ້າ ມັນຄືເທຄານ ອັນຫຍັງນະ ບໍ່ແມ່ນເທຄານ ພີ່ນ້ອງເອີຍ ກໍ່ ໂດຍ ບໍ່ ຄັນວ່າໃຫ້ເຂົາເຈົ້າຈົກອອກໃຫ້ມັນຕ່ຳກວ່ານີ້ໜ້ອຍໜຶ່ງ ແຮງຄັກໜ້ອຍເນາະ. ແມ່ນ ແຕ່ວ່າເຮົາກະບໍ່ໃຫ້ມັນຕ່ຳແຮງຫັ້ນນະ ມັນຕ່ຳພໍດີ ລົງອີກປະມານສັກພຽງແອວຊະ. ອັນນີ້ມັນຖ້ວມຫົວຜູ້ຈັກ ປະມານ ທາງມາ ປະມານແມັດ 5 ໂດຍ ຮຽບຮ້ອຍຄັກ ປະມານແມັດໜຶ່ງກໍໄດ້ນະ. ແຕ່ວ່າລາວຄິດວ່າ ໂອ້ຍ ມາເບິ່ງໂຕນີ້ຄືວ່າຕ່ຳແທ້ ໂຕນີ້ຄືສູງແທ້. ແມ່ນໆໆ ລາວຄິດແບບນັ້ນ ລາວວ່າມັນຄືບໍ່ສ່ຳກັນ ລາວວ່າເຮືອນມັນຄືບໍ່ສ່ຳກັນ. ນ້ອງກໍເລີຍວ່າ ເອົາ ເຮືອນດິນຕົວປັບບໍ່ໄດ້ສ່ຳກັນວ່າ ເບິ່ງໜ້າດິນເນາະ. ໂດຍ ໄປທາງນັ້ນ ມັນບໍ່ໄດ້ເບິ່ງໜ້າດິນ ແບບວ່າ ຄືເວົ້າຫັ້ນແຫຼະ ເພິ່ນບໍ່ຮູ້ຈັກນະວ່າ ຄັນວ່າເຮົາຊິຕັ້ງສ່ຳກັນເບິດ ມັນກໍ ໂອ້ຍ ມັນກໍຄ່ອຍສ່ຳ ມັນພຸ້ນແຫຼະ ຊິອຽງ 40 ອົງສາພຸ້ນເດ້ ຄັນສ່ຳກັນເບິດຫັ້ນວ່າ. ສ່ຳຍົນຊິລ່ອງນີ້ນະ. ໂອ້ຍ ຈັກເຂົາປັບກໍຈັກເຂົາປັບ ຈັກເຂົາປັບໃຫ້ລາວແນວໃດນະ ແບບວ່າເຂົາແບບວ່າ ຄັນປັບມັນສ່ຳກັນໄປເລີຍກໍໄດ້ຢູ່ ແຕ່ວ່າ ປັບແລ້ວກໍແລ້ວເນາະ. ໂດຍ ຄັນເຂົາປາດລົງອີກເນາະ ຈັກປະມານສາມ ສອງເທື່ອປາດໜ້ອຍເນາະ. ແມ່ນ ປາດແລ້ວໄຖລົງໄປທາງນັ້ນເລີຍ ໄຖລົງໄປທາງລຸ່ມພຸ້ນ ມັນກໍຄັກຫັ້ນນະ. ອັນນີ້ເຂົາໄຖໄປອອກນອກພຸ້ນ ມັນກໍເລີຍເປັນອັນບໍ່ຕົວນີ້ປານໃດ. ທີ່ຈິງດິນນະ ຕອນແລກເຮົາບໍ່ໄດ້ບອກໃຫ້ແລ້ວ. ໂດຍ ທີ່ຈິງດິນນະ ທີ່ຈິງເຮົາຢາກໃຫ້ປາດແຕ່ສ່ຳເທິງນີ້ຊິໄດ້ ຕະກີ້ນະ ເທິງນີ້ໄປນີ້ແຫຼະ ໄຖຕົວນັ້ນລົງໄປ ຕົວນີ້ບໍ່ຕ້ອງເອົາອອກວ່າ ຕົວນັ້ນສູງໆນະ. ເພິ່ນຢາກໃຫ້ມັນກວ້າງ ເພິ່ນວ່າຢາກໃຫ້ມັນກວ້າງທັງນັ້ນ ດິນທັງພຸ້ນກວ້າງກໍຄືເກົ່າ ດິນມັນເອົາໄປບໍ່ເບິດ ເຮົາວ່າມັນສູງໂພດ ເຮົາວ່າ. ບໍ່ ຄັນຂ້ອຍນີ້ເອົາຍາວເຂົ້າໄປ. ໂດຍເນາະ ເຮົາອອກຍາວໄປພຸ້ນວ່າ ອອກຍາວໄປພຸ້ນວ່າ ແລ້ວລາວບັດທັງຜູ້ເພິ່ນຈ້າງຫັ້ນແຫຼະ ຕອນນັ້ນກໍບໍ່ແມ່ນນ້ອງຈ້າງດອກ ກັບເຈົ້າຂອງເຮືອນເພິ່ນຢາກໄດ້ແບບນີ້ ວ່າ ແຕ່ດິນສູງແບບນີ້ກໍຄັກຢູ່ເດ້ ເວົ້າເຖິງນະ ຄັນປຸກຢູ່ເທິງພຸ້ນແຮງຄັກເຂົາວ່າ ບັນຍາກາດມັນໄດ້ເດ້. ບໍ່ ແຕ່ວ່າຄັນວ່າດິນແບບນີ້ນະເນາະ ອ້າຍເນາະ ຄັນວ່າແບບນີ້ນະ ລ້ຽງໄກ່ ລ້ຽງໄກ່ ລ້ຽງພວກໄກ່ຕີໄກ່ຊົນອີ່ຫຍັງຊີ້ນະ ລ້ຽງໄກ່ແລ້ວເຮົາຂຶ້ນໄປລ້ຽງທາງເທິງພຸ້ນ ເຮັດຄອກໝູຄອກຫຍັງນະ ຄັກແບບນີ້ນີ້ ດິນແບບນີ້ນະ. ຕໍ່ນ້ຳປະປາຂຶ້ນມາແລ້ວ ເອົາເດີນທໍ່ຄັກໆ ເດີນຮ່ອງຄັກໆ ອັນ ໂອ້ຍ ຄັກໂພດແຫຼະນີ້ນະ. ມີທຶນຫຼາຍຊະເນາະ. ໂດຍ ທຶນນີ້ກໍລົງຕອນແລກໆ ກໍບໍ່ຕ່ຳກວ່າ 100 ປາຍ 200 ພຸ້ນແຫຼະ. ໄກ່ຫວຽດຊ້ຳ ໄກ່ຕີໄກ່ຊົນນີ້ຂາຍງ່າຍຢູ່ດອກທາງນີ້ນະ ຫວຽດເຂົາມັກຫຼິ້ນໄກ່. ພໍບໍ່ປູນ? ຄິດວ່າພໍ ພໍໜ້ອຍເນາະ. ປູນພໍຢູ່ພີ່ນ້ອງເອີຍ ກໍຖືວ່ານີ້ແຫຼະ ຄັນຊິຂາດກໍຂາດສອງຢ່າງຫັ້ນແຫຼະ ລາວວ່າ. ມັດຫ່າງທີ່ປະມານເທົ່າໃດອ້າຍນີ້ບໍ່? 20 ເຊັນ. 20 ເຊັນ. ຄວາມຫ່າງຄວາມຖີ່ 20 ເຊັນເນາະ. ແມ່ນ. ຖາມອີ່ຫຼີ ໄດ້ຈັກຄົນ ອັນມັນໄດ້ຈັກຄົນລະເມຍ? ສີ່ ສີ່ ເມຍສີ່ ຫຼັກສີ່ ເອີ. ໝາຍຄວາມວ່າຫາເງິນເກັ່ງເຕີບໄດ໋ບໍ່ນີ້? ບໍ່ໄດ້ຫາເງິນເກັ່ງນະ ເຂົາມັກເອງນະ. ເອົາ ແຕ່ແຕ່ແມ່ກົກລະຊື້ໜັກໆເດ້. ແມ່ກົກເທົ່າໃດ? ໂອ້ຍ ຫຼາຍລ້ານເຕີບເດ້ແມ່ກົກ. ແມ່ກົກຫຼາຍລ້ານ. ຄວາຍ ຄວາຍໂຕບັກໃຫຍ່ສາມນ້ອງ. ຜູ້ໄທບໍ່? ຄົນບ້ານດົງ. ບ້ານດົງນີ້ເດ້ ດົງສະຫວັນນີ້. ໂດຍ ດົງສະຫວັນເຮົານີ້. ແມ່ນ. ພໍດີເອົາກັນ 10 ປີນະ ແລ້ວເລີກກັນ ເລີກກັນ. ມີລູກຈັກຄົນພຸ້ນນະ? ຫົກ. ລູກຫົກ? ແມ່ນ. ປ້າ ລູກ ເມຍດອກ ຫົກ ຂ້ອຍບໍ່ມີ ມັນກໍມີຫັ້ນແຫຼະ. ໂດຍ ເມຍໄດ້ລູກຫົກຄົນ. ແມ່ນ. ແລ້ວຢ່າກັນ? ຢ່າກັນ ບໍ່ຖືກກັນ. ແລ້ວບໍ່ໄດ້ເອົາມານຳຈັກຄົນເລີຍ? ບໍ່ ບໍ່ເອົາລູກຕິດນະ ຄຸມື້ນີ້ສະບາຍໄປ. ຫາກເຂົາມາຫາຢູ່. ໂດຍ ໂດຍ. ຂ້ອຍກໍໄປ ເວລາເຮັດງານລູກຊາຍ ເອົາແຕ່ງລູກແຕ່ງເມຍຢູ່ສິບບ້ານນີ້ເດ້ ບ້ານຕະໂຄງນີ້ເດ້. ອໍ. ບ້ານເນີນນີ້ ບ້ານກາງນີ້ ເນີນຕະໂຄງນີ້. ນັ້ນແຫຼະລາວຢູ່. ໂດຍ ໂດຍ. ອ່ານສ້ອມແປງລົດພະລຸ່ມພະເທິງເລີຍ ແມ່ນ ເພິ່ນເຂົາຢູ່ເທິງນັ້ນ. ໄດ້ລູກໄດ້ເມຍຢູ່ຫັ້ນ. ແມ່ນ. ທັງສີ່ເມຍນີ້ ທັງໝົດທັງມວນລູກຈັກຄົນ? ທັງໝົດທັງມວນ. ໂດຍ. ໂອ້ 10 ປາຍ 11 12 ພຸ້ນແຫຼະ. ລູກເຈົ້າຫັ້ນນະ? ແມ່ນ ເປັນໂລແລ້ວ ເຕັມຮອດໂລໜຶ່ງແລ້ວເດ້. ໂດຍ ຄັນໄກ່ກໍປະເພດໄກ່ແຈ້ນະ ເວົ້າງ່າຍ ປະເພດໄກ່ແຈ້ນະ ບໍ່ແມ່ນໄກ່ຕີໄກ່ຫຍັງນີ້. ນ້ອຍກໍນ້ອຍແກ່ໄກ່ເນາະ. ເນາະ ນ້ອຍໄກ່ແຈ້ ເວົ້າງ່າຍຊ້ຳ ນ້ອຍ ນ້ອຍກໍໃຈຕຶງ ນ້ອຍກໍນ້ອຍ ນ້ອຍໄກ່ຕໍ່. ເຊົ້າສາມແລງສີ່ ຮັບປະກັນໄດ້ລຽບຮ້ອຍ. ໂອ້ ອັນກິນເຂົ້າເດ້ພີ່ນ້ອງເອີຍ ລາວເວົ້າເຊົ້າສາມແລງສີ່ນະ. ກິນເຂົ້າຕອນເຊົ້າສາມເທື່ອ ເພື່ອຊິໄປເຮັດວຽກເຮັດງານ ກັບມາກໍກິນອີກ. ບໍ່ກິນກໍບໍ່ໄດ້ແຫຼະ ມັນເມື່ອຍເຮັດວຽກ. ໂອ້ ແນວມັນໄດ໋ ອ້າຍເອີຍ. ເຮັດວຽກມີຊຸບຢາ ຖ້າກິນຫຼາຍກໍວຽກບໍ່ໄດ້ ໄມ້ບໍ່ລົ້ມ ເຂົາກໍຮ້າຍ. ໂດຍ. ເນາະ ເຮັດໄດ້ແຕ່ກອກຢາຄືເກົ່າຫັ້ນແຫຼະ. ໂດຍ. ສີ່ຄົນ. ແມ່ນ. ພິລຶກອີ່ຫຼີ ຍອມເຮົາ ຄັນຄືສະໄໝນີ້ຍອມໂລດເຮົານະ ເວົ້າໂລດ ເວົ້າຈາກໃຈເລີຍ ສະໄໝນີ້ຫາເງິນຍາກຄືຊຸມື້ນີ້. ຍາກແລ້ວ ຄຸມື້ນີ້ ເອົາເມຍຜູ້ໜຶ່ງລະດັບກວ່າ 100 ປາຍລ້ານແລ້ວ. ໂດຍ. ພຸ້ນດັບພຸ້ນໂລດໄດ໋. ໂດຍ. ທັງງົວທັງຄວາຍທັງຮີດທັງຫຍັງນີ້ ທັງເຫຼົ້າທັງເບ ທັງໝູທັງໄກ່. ໂດຍ. ເຂົ້າປຸ້ນອີກປະມານ 50 ທີ່ນັ່ງເຖົ້າເກາະເຖົ້າແກ່ ມັນຫຼາຍເສັ້ນຫຼາຍທາງເຊ. ໂດຍ. ໄປປະຕູບອກຕູບ້ານ ຄຸມື້ ໂອ້ຍ ບໍ່ແມ່ນງ່າຍໆ. ກໍເພິ່ນວ່າແຫ່ກະໂສ້ເຂົາເຈົ້າ ອັນວ່າເພິ່ນຊິຮອດເຈົ້າສາວກໍເບິດເທົ່າໃດ ລ້ານແຫຼະເງິນ. ໂອ້ຍ ບໍ່ໄຫວດອກ ເຮົາບໍ່ໄຫວ ບໍ່ໄຫວ. ຊຸມື້ນີ້ ສີ່ເມຍຫ້າເມຍຄືອ້າຍນີ້ ໂອ້ຍ ເຮັດແນວໃດ ໃຫ້ເປັນອາຈານໄດ້ເລີຍນະ ຄາລະວະໂລດ. ໄດ້ເສື້ອພໍ່ ທຸກຄົນສອງໄອ້ນ້ອງ ນ້ອງຊາຍເຂົາທັດກັບຂ້ອຍ ບັດເອົາເມຍຢູ່ບ້ານເວີນຊຸມື້ນີ້. ບ້ານເວີນ ແຂວງຄຳມ່ວນ. ບ້ານເວີນ ຂາຍເຫຼົ້າບໍ່ເອົາເງິນນີ້ນະ. ໂດຍ ພຸ້ນແຫຼະ ພຸ້ນແຫຼະ ເຊບັ້ງໄຟພຸ້ນ ເຊບັ້ງໄຟ ເທຕົ້ນ ບ້ານຕົ້ນ ໃກ້ກັບບ້ານຕົ້ນແຫນນີ້. ໂດຍ ໃກ້ບ້ານຕົ້ນແຫນ ບ້ານຕົ້ນແຫນ ບ້ານເວີນ ທາງເຂົ້ານາແດງຫັ້ນເດ້. ໂດຍ ບ້ານຕົ້ນແຫນ ບ້ານເວີນ ລົງໄປພຸ້ນນະ ບ້ານນາ ບ້ານກາງປ່າ. ແມ່ນ. ບ້ານໝາກນອກໝາກນາວ ບ້ານໝາກນອກໝາກນາວ. ຄັນວ່າຖາມ ໄປທາງພຸ້ນ ຄັນຖາມຄົນໄປຄືເຮົານີ້ ບໍ່ຕ້ອງຖາມກໍໄດ້ ວ່າຢູ່ແຖວໃດ ຕິດບ້ານໃດ. ຖືກຕ້ອງເບິດແລ້ວແຫຼະ. ໂດຍ ໄປເບິດໄດ້ ຊ່າງເອີຍ ເຮົານະ ໄປເບິດ ໄປເບິດແລ້ວ. ໂດຍ ຂະໜາດວ່າຄົນຢູ່ເຊໂປນນີ້ກໍຍັງບໍ່ໄດ້ສູ້ເຮົານະ. ຢູ່ໃນເມືອງເຊໂປນ ຈັກຢູ່ໝ່ອງໃດເຮົາບໍ່ໄດ້ໄປ. ຮູ້ເບິດເນາະ. ໂດຍ ບ້ານລະອົງລະແອນ ອ້າຍເຄີຍໄປບໍ່ ອ້າຍຊ່າງ? ໂອ້ ຮູ້ໄປແລ້ວ ເພິ່ນກໍຮູ້. ລະແອນນີ້ຫຍັງນີ້ ຂະໜາດວ່າຢູ່ໃນຖ້ຳໃນຮູພຸ້ນ ເຮົາຍັງເຂົ້າໄປເດ້. ບ້ານປະເລາະປະໄລນີ້. ໂດຍ ໂອ້ຍ ປະເລາະປະໄລນີ້ໃກ້ໆດອກອັນນີ້ນະ. ໃກ້ເດີ. ໂດຍ ເອົາອະໂລອະລວຍ ຜູ້ບ້ານສຸດເມືອງນອງກໍບ້ານອະລວຍພຸ້ນແຫຼະ. ບ້ານອະລວຍພຸ້ນ ໂອ້ ຄັກໄດ໋ທາງພຸ້ນ. ໂອ້ ຍອມຮັບຢູ່. ລະວຽງເຂດໂຕຍໄປແລ້ວບໍ່? ໂອ້ຍ ລຽບຮ້ອຍເບິດແລ້ວ. ເຫັນບໍ່? ໄປຫາມາເບິດແລ້ວເຮົາກໍໄດ້. ເຮົາເລື່ອງໄປນີ້ບໍ່ແພ້ເຈົ້າ. ໂດຍ ແຖວລະວິງລະເວີນ ໄປທາງອັນວ່າຈຸດສຸມລະຫໍ ຂຶ້ນໄປອັນ ໂດຍ ລຽບຮ້ອຍໝົດແລ້ວ ລຽບຮ້ອຍເບິດເລີຍ. ຕິດຫວຽດນາມນະ ລົມແລ້ວສາຍນັ້ນນະ. ໂດຍ ເຂົ້າໄປທາງພຸ້ນນະ ໂອ້ຍ ອັນນີ້ກໍອ້າຍ ບ້ານໝໍ້ ບ້ານໝໍ້ໄທ ພີ້ໄດ໋ ແຖບພາສີໄດ໋ ທາງບ້ານກູກູພີ້ບໍ່? ກູກູຂຶ້ນບ້ານໝໍ້. ໂອ້ໂກຍ ຊິໄປເຫຼືອໄປຫຍັງ. ໃຊ້ທາງເສັ້ນນັ້ນເດ້ກໍມີ. ໂດຍ ກູກູ ທູດທະລຸອັນວ່າບ້ານ ອັນວ່າອີຫຍັງ ບ້ານຫຍັງ ບ້ານເຂົາເອີ້ນບ້ານຫຍັງ ບ້ານຮູກ ບ້ານຫຍັງ. ໂດຍ ທະລຸ ອັນນີ້ພີ້ ເສັ້ນທາງອັນທີ່ເຂົ້າໄປບ້ານນັ້ນຫຍັງ ບ້ານກະຕູບໄປເດ້ອ້າຍ. ແມ່ນ. ຍິງຍາວພຸ້ນແຫຼະ ນັ້ນກະທະລຸພຸ້ນ ກູກູພຸ້ນ ຮອດນັ້ນພຸ້ນ. ຢູ່ເທິງອັນນັ້ນນະ ຢູ່ເທິງອາຊິງນະ. ເທິງອາຊິງ. ແມ່ນ. ໂດຍ ເຮົາວ່າ ຕອນແລກນະ ຊຸມເຮົາກໍບໍ່ຈັກລັດໄປທົ່ວທີບທົ່ວແດນນະເອີຍ. ເຂົ້າໄປເສັ້ນນີ້ແຮງໜັກ ເຂົ້າ ຮູ້ວ່າເມືອງເຊໂປນນີ້ເສັ້ນໃດໜັກກວ່າໝູ່ ເສັ້ນແບບວ່າໂຫດທໍລະຫົດດີຫຼໍ ຕາກສະໂຄຍ. ບໍ່ເຄີຍໄປຈັກເທື່ອນະ. ເສັ້ນຕາກສະໂຄຍ ເຮົາຍອມຮັບເລີຍວ່າເສັ້ນທາງລຸງໂຮ ອັນເສັ້ນທາງແຕ່ຊາວສົງຄາມຕະກີ້ພຸ້ນເດ້ ມັນເລາະແຄມເຊບັງຫຽງນີ້ ໂຫດສຸດເສັ້ນນະ ປຸ້ຍ. ເຂົ້າໄປໄຟຟ້າຫຍັງກໍບໍ່ໄດ້ມີ ບາດນີ້ຂຶ້ນໄປ ປີນັ້ນນະຈົນໄດ້ໃຫ້ຫວຽດລົງມາສົ່ງປີນະ. ເອົາ ມັນຂຶ້ນໄປແລ້ວມັນກັບລົງມາບໍ່ໄດ້. ເປັນແນວໃດ? ເອົາ ມັນກັບມາບໍ່ຖືກເດ້ອ້າຍ. ມັນກັບມາບໍ່ຖືກແລ້ວ ບາດທີນີ້ແຫຼະ ຫວຽດເຂົານະໄປເຮັດສວນໄມ້ບິກ ຫວຽດນະ ຫວຽດໄປເຮັດສວນໄມ້ບິກແລ້ວ ຖາມມັນວ່າ ອອກໄປທາງເສັ້ນທາງເລກ 9 ນີ້ ອອກໄປຈັ່ງໃດ? ລາວກໍເລີຍບອກວ່າ ຊຸເຈົ້າອອກໄປບໍ່ຖືກດອກ ລາວວ່າ ຈັ່ງໃດກໍອອກບໍ່ຖືກ ຄັນບໍ່ມີຄົນອອກໄປສົ່ງ. ເດີ ຈ້າງລາວ 300,000 ໃຫ້ລາວອອກມາສົ່ງ ໃຫ້ລາວນຳອັນຂີ່ລົດຈັກອອກມານຳນະ ອອກມານະ. ໃຫ້ຫວຽດອອກມາສົ່ງ. ແມ່ນ ລົດແປດຄັນ ລົດນີ້ແຫຼະ ນີ້ ອີຊູນີ້ແຫຼະ. ເຈັດຄັນແປດຄັນໄປນຳກັນ ຫຼັ່ງໆກັນອອບຍາບໄປ ຂີ່ຂຶ້ນໄປ ຂຶ້ນພູກ້ຽວນັ້ນ ປູ້ຍ ເດືອນບັດເດືອນແຈ້ງ ຄືມື້ຄືນນີ້ແຫຼະ ດິນສິນເພັງພໍດີມື້ນັ້ນນະ ຍັງຈຳໄດ້ຢູ່. ຢ້ານຜີແດ່ ໂຄ້ງຂຶ້ນພູນັ້ນ. ບໍ່ຢ້ານຜີບໍ່? ບໍ່ໄດ້ຢ້ານຜີນະ ບໍ່ໄດ້ຢ້ານຜີນະ ຢ້ານຫຼົງຕອນນັ້ນນະ ຢ້ານບໍ່ມີເຂົ້າກິນພຸ້ນແຫຼະຫຼາຍກວ່າ. ຄ່ຳກາງຄືນເນາະ. ໂດຍ ເພື່ອອອກມາໄດ້ນະ ເກືອບ 12 ໂມງກາງຄືນ ອອກມາໄດ້ນະ. ອອກມານີ້ ເຂົາອອກມາອັນບ້ານນີ້ ລົງບ້ານແກ້ງແປນີ້. ອັນແມ່ບິກເຂົາຂຶ້ນໄປແກ່ເອົາຢູ່ພູຫາ ທາງຂຶ້ນ ເອົາໄມ້ບິກ. ໄປເນາະ. ໂດຍ ໄປກໍໄປໂພດໄປໂພນີ້ເດ້ ປີນັ້ນໄປດີຫຼໍ ແບບວ່າ ບ້ານບາງບ້ານນະມີ 15 ຫຼັງ 14 ຫຼັງ 14 15 ຫຼັງຄາເຮືອນ. ແຖວນັ້ນນະ. ໂດຍ ບາງບ້ານກໍໃຫຍ່ຢູ່ ບາງບ້ານກໍນີ້ຢູ່ ແຕ່ວ່າສ່ວນຫຼາຍກໍບ້ານນ້ອຍແຫຼະ ມັນຕິດຮ່ອງຕິດຫຍັງຊີ້ໄດ້ ແບບວ່າເຂົ້າໄປກໍນີ້ຢູ່ ແຕ່ວ່າ ຢູ່ຕາມສາຍຫ້ວຍ ເນາະ ເສັ້ນທາງນະມັນທະລຸພີ້ໄດ໋ ທະລຸອັນວ່າຫຍັງ ເຂົ້າບ້ານຕານາງນີ້. ເຂົ້າໄປທາງນີ້ກໍໄດ້ເຂົາວ່າ. ບໍ່? ແມ່ນ ແຕ່ວ່າຫັ້ນ ເສັ້ນທາງມັນຕັດ ຕອນນັ້ນຫວຽດລາວວ່າມັນບໍ່ໄດ້ ໄປບໍ່ໄດ້ ເພາະວ່າເສັ້ນທາງມັນຂາດແລ້ວລາວວ່າ ຄັນມີແຕ່ວ່າຂຶ້ນທາງ ພວກຫວຽດມາແກ່ໄມ້ບິກນີ້ ຊຸມຂ້ອຍມາແກ່ໄມ້ບິກນີ້ລາວວ່າ. ຂັບໂຄ້ງຂຶ້ນພູນັ້ນ ຈັກຊິວ່າແນວໃດ ເຮົານຶກວ່າຊິຈັບກອງກະໄດ້ພຸ້ນແຫຼະ. ເອົາ ມັນສູງອີ່ຫຼີເດ້ ຂຶ້ນນະ ບໍ່ຕະ ພິລຶກອີ່ຫຼີໃດ ພາກັນໄປນະ. ເມືອງເຊໂປນນີ້ ເຮົາວ່າເຮົາເລາະທົ່ວເຕີບແລ້ວລະ ເມືອງເຊໂປນນີ້ ເຂົ້າໄປເສັ້ນນີ້ຄືກັນ ເຂົ້າບ້ານເສັ້ນອັນນີ້ນະອ້າຍ ເຂົ້າໄປຮອດອັນນີ້ ເຂົ້າໄປເສັ້ນນີ້. ໂດຍ ອັນນີ້ກໍວ່ຳໆຄືກັນໄດ໋ ອັນນີ້ກໍໄດ້ ແຕ່ວ່າມັນບໍ່ເປັນຕາຢ້ານເສັ້ນນີ້ນະ ເສັ້ນນີ້ບໍ່ເປັນຕາຢ້ານ ເສັ້ນນີ້ຖືວ່າທຳມະດາຢູ່ເສັ້ນນີ້. ຄັນເສັ້ນນັ້ນວ່າ ທີ່ນ້ອງເວົ້າຕາກສະໂຄຍຫັ້ນ ປາໂທ້ ມັນເລາະຕີນເຊບັງຫຽງຂຶ້ນໄປເດ້ ເລາະໄປເລື້ອຍໆ ເລື້ອຍໆນະ ມັນກໍມີບ້ານຄົນນະຫຼາຍຢູ່ ແຕ່ວ່າມັນບ້ານ ບ້ານບໍ່ໃຫຍ່. ແມ່ນ 15 ຫຼັງຄາ 10 ປາຍຫຼັງຄານີ້ ເຮົາຈົນງຶດ ເຮົາວ່າເພິ່ນໄປແນວໃດ ອັນວ່າທີ່ເພິ່ນໄປຕະຫຼາດຕະລີນະ ປາດໂທ້ ເພື່ອຊິອອກມາຮອດນັ້ນ ຄືວ່າໄດ້ ເຂົາເຈົ້າຂີ່ລົດຈັກນ້ອຍເນາະ. ເຄີຍໄປ ເຄີຍໄປເຄີຍມາແຫຼະ ສະບາຍນະ. ອັນທາງທີ່ເພິ່ນແກ່ໄມ້ບິກຫັ້ນກໍ ໂອ້ຍ ຂຶ້ນໄປສຸດຈອມມັນນະ ຫຼຽວລົງໄປນັ້ນ ຄັນພາດນີ້ຄືວ່າບໍ່ຕ້ອງເວົ້ານະວ່າຍັງເປັນຄົນນະ ຈັກຊິຫາແບບໃດ. ເຄີຍໄປຈັກເທື່ອນະ. ອ້າວ ໂຫດອີ່ຫຼີເສັ້ນທາງນະ ໂຫດອີ່ຫຼີ ພິລຶກອີ່ຫຼີ ຍອມຮັບອີ່ຫຼີເສັ້ນນະ. ພາກັນໄປນີ້ແຫຼະ ແຈກເຄື່ອງນີ້ແຫຼະ ຕະກີ້ນະ ມີແຕ່ແຈກເຄື່ອງຫັ້ນແຫຼະ ຜູ້ໃຫຍ່ເພິ່ນໃຫ້ໄປແຈກເຄື່ອງ ແຈກຜ້າຫົ່ມຜ້າແພຫຍັງນີ້. ຍັງເຫຼືອຈັກຄານພີ່ນ້ອງເອີຍ ຄັນມັນບໍ່ພໍກໍມີແຕ່ບອກເດັກນ້ອຍແຫຼະ ເຂົາກໍຂົນຂຶ້ນມາໄດ້ ບອກເດີ ມັນມີຢູ່ຫັ້ນ ມີແຕ່ວ່ານ້ອງໄປອັນວ່ານີ້ກ່ອນ ໄປຊື້ຕະປູກັບລວດກ່ອນ ເມື່ອຍເດ້ເນາະ ເນາະ ບໍ່ໄຫວເນາະ ໄອ້ໄຊເນາະ ຮ້ອນເນາະ ໄອ້ໄຊເນາະ. ເອົາ ໄອ້ໄຊ ເຈົ້າເປັນຄົນວິລະບໍ່? ເມຍເຈົ້າເວົ້າສູ່ຟັງນະ ມື້ນັ້ນຈັ່ງຮູ້ວ່າອ້າຍເປັນຄົນວິລະ ເຮົາຄິດວ່າເຈົ້າເປັນຄົນຢູ່ບ້ານກະລັບນີ້ໄດ໋. ບໍ່ເຈີລາວເນາະ ເຈີແຕ່ເມຍລາວ. ໄປພໍ້ເມຍລາວມື້ນັ້ນກໍໄດ້ວ່າ ອັນນີ້ ແລ້ວລາວວ່າ ໂອ້ຍ ໃສ່ຄົນວິລະພຸ້ນລາວວ່າ. ບ່າວວິລະ ບ່າວວິລະ. ພີ່ນ້ອງເອີຍເນາະ ມີແຕ່ວ່າມື້ແລງຊິເດີນທາງເມືອບ້ານ ກໍຮອດບ້ານກໍຈັກຊິຈັກໂມງ ແຕ່ວ່າກໍຍັງບໍ່ຮູ້ດອກວ່າຊິຮອດພຸ້ນຈັກໂມງ. ທັງນີ້ທັງນັ້ນເຮົາກໍ ຖ້າຕິດຕາມເບິ່ງນຳກັນພີ່ນ້ອງເອີຍ ວ່າຊິຮອດບ້ານເວລາເທົ່າໃດ. ເດິກເຕີບພຸ້ນແຫຼະພີ່ນ້ອງເນາະ ເພາະວ່າຂີ່ລົດຈັກເມືອ ຊິອອກຈາກພີ້ກໍປະມານ 4-5 ໂມງ. ແນວໃດກໍຕາມແຕ່ພີ່ນ້ອງເນາະ ຂໍບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳລ່ຳລວຍໆ ສຸຂະພາບອະນາໄມແຂງແຮງໝົດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.